ມີພີ່ນ້ອງພາໄປທ່ຽວ ດຽວນີ້ຖະໜົນເສັ້ນໜອງທາ ວຽງຈັນເນາະ ຈະພາຂີ່ທ່ຽວຊົມໄປວ່າເພິ່ນເປັນຈັ່ງໃດ. ມື້ນີ້ເປັນວັນສຸກ 2025 ເດືອນ 7 ຈະເຫັນລົດກະຫຼາຍຂັບກັນຢູ່ນີ້ເນາະ. ພາໄປເບິ່ງ ຂີ່ຂ້າງທາງໄປ ຈະເລາະໄປເລື້ອຍ. ມື້ນີ້ຈຸດໝາຍປາຍທາງກໍຊິໄປລາວອາດມິວຊຽມ ໝ່ອງທີ່ວ່າເຂົາສ້າງໃໝ່ ຈະພາກັນໄປເບິ່ງ ແຟມິລີ ຄອບຄົວພາໄປເບິດ. ຂັບລົດໃນເມືອງລາວນີ້ກໍຕ້ອງລະວັງ ຕ່າງຄົນຕ່າງໄປ ລະວັງເອົາເອງ. ຄັນໃຜບໍ່ລະວັງ ຄັນບໍ່ລຶ້ງກໍບໍ່ກ້າຂັບ. ອັນນີ້ຕະຫຼາດຫົງຟາຂາຍເຫຼັກຂອງຈີນ. ແຖວນີ້ ແຖວວຽງຈັນນີ້ມີຕະຫຼາດຈີນ ຕຶກຈີນ ຫ້າງຮ້ານໂຮເທວຈີນເກີດຂຶ້ນຫຼາຍ ມີທຸກໝ່ອງ ທຸກຖະໜົນ ທຸກສາຍ. ເອົາໄປເບິ່ງນຳກັນເດີ ບັດນີ້ເດີ ມັນຈະເປັນຈັ່ງໃດ. ມັນຈະອອກໄປແຖວດົງໂດກ ຖະໜົນສາຍນີ້ແຫຼະ ໄປແຖວທ່າງ່ອນ. ທ່າງ່ອນ ເຮົາຈະໄປໜອງເຊື່ອມນີ້ ມາໜອງເຊື່ອມ ແຖວລາວອາດມິວຊຽມເນາະ ອັນນັ້ນ ຫໍຜະລິດຕະພັນນັ້ນທີ່ສ້າງໃໝ່ວ່ານະ. ນີ້ກະບ້ານສວນສຸກກະເສີມ ມະຫາເສດຖີຢູ່ເມືອງລາວ ອັນສວນກາເຟເນາະ. ລົດກະຫຼາຍ ແຕ່ບໍ່ມັກຢ່າງດຽວແມ່ນສາຍໄຟຟ້າແຖວນີ້ ເບິ່ງແລ້ວ ໂອ້ ມັນທໍລະມານຕາ ແລ້ວມັນເກີດຊັອດ ຫຼື ຟ້າຜ່ານີ້ ແບບວ່າເບິດເລີຍແຖວນີ້ນະ. ຄັນມັນຕັດເສົາໄຟຟ້າ ແລ້ວຝັງລົງ ເອົາສາຍອອກ ກະຊິດູດີຢູ່ ນີ້ກະບ້ານເມືອງກະໄດ້. ແຕ່ວ່າດຽວນີ້ມັນ ໂອ້ ພິລຶກອີ່ຫຼີເສຍ ບາງທີສາຍໄຟຟ້ານີ້ຫຼາຍກວ່າບ້ານຄົນອີກ ເພາະວ່າບໍ່ແມ່ນຫຍັງ ເພາະວ່າເພິ່ນພວກສາຍມາຕໍ່ສາຍໄຟວ່າຊັ້ນ ເຂົາກະເປັນຕົວໃດ ເພາະສະນັ້ນເຂົາອັນນັ້ນເສຍເວລາ ເຂົາມາຕໍ່ໃໝ່ ໄຟບໍ່ເວີກ ແລ້ວເຂົາເອົາຕົວໃໝ່ໃສ່ເລີຍ. ຕົວເກົ່າຫັ້ນກໍປະຄ້າງໆໆໄວ້ ແລ້ວກໍ that's why ມັນຫຼາຍຂຶ້ນ ຫຼາຍຂຶ້ນ ແລ້ວບໍ່ເບິດຈັກເທື່ອ ຍ້ອນວ່າມີແຕ່ຕໍ່ຕົວໃໝ່ ຕົວເກົ່າແລ້ວບໍ່ແກ່ຖິ້ມ ບໍ່ມ້າງຖິ້ມ. ອັນນີ້ກໍດິສ ໂອເຄ ຂອງຈີນ ເຕັມໄປເບິດອັນນີ້ເນາະ. ຮ້ານເຟີຍຫົງ ຮ້ານເຟີຍຫົງ ຮ້ານເຟີຍຫົງ. ໂອ້ ເຈົ້າຂອງອັນຄົນຈີນຫວານີ້? ຈີນບໍ່ ຄົນລາວ ຄົນລາວບໍ່? ໂອ້ ຊຽນຈິງ ສະເຕັກເຮົາ ໄຊນີສ ຂາຍເຄື່ອງນີ້ ຂາຍເຄື່ອງ. ອາດຈະເປັນຈີນມາຢູ່ນີ້ດົນແລ້ວບໍ່ ຫຼືວ່າຈີນມາໃໝ່ກໍບໍ່ຮູ້. ນີ້ກໍບິກມິນິມາເກັດເນາະ ຂາຍເຮນິເກັນ ຮ້ານເຮນິເກັນນະ ຫຼາຍ. ເບິ່ງນຳກັນເດີ. ເອ ໃກ້ອອກມານອກເມືອງຈັກໜ່ອຍດຽວນີ້ນະ. ຂາຍລົດ ຂາຍຕີນລົດ ອັນນີ້ ໄລ່ລົດ ຫຼາຍ ຂອງຊື້ຂອງຂາຍຫ້າງບຶດ. ສັງເກດເດີ ຫຼາຍລົດ ເຂົາເຈົ້າກະ ຂ້າງທາງນີ້ ເຂົາເຈົ້າໃຫ້ຈອດ ຫຼືບໍ່ຈອດບໍ່ຮູ້ ວ່າໃຜຢາກຈອດກໍຈອດ ແຕ່ເຂົາເຈົ້າບໍ່ມີປ້າຍຫ້າມວ່າບໍ່ໃຫ້ຈອດເດີ. ເຈົ້າວ່າຄັນເຈົ້າຈອດໄດ້ເຈົ້າຈອດວ່າຊັ້ນຊະ. ຄົນທີ່ຂັບນີ້ນະ ຄືຄົນທີ່ວ່າປະຕິບັດຕາມກົດຈະລາຈອນ ປົກກະຕິເຂົາເຈົ້າຈະໄປໂລດ ໃຜຢາກໄປກໍໄປ ໃຜບໍ່ເອີນ. ນີ້ ອັນນີ້ບໍລິສັດອິນທີຊີຈຳກັດ STC ຈຳກັດເນາະ ຮ້ານຂາຍຢາ. ນີ້ມາເສັ້ນດົງໂດກເນາະ ຫາກແຕ່ບໍ່ໄດ້ໄປຫາໝ່ອງມະຫາວິທະຍາໄລດົງໂດກອີກ ອັນນີ້ມີແຕ່ເສັ້ນດົງໂດກຊື່ໆ. ມະຫາວິທະຍາໄລຢູ່ທາງນີ້. ໂອ້ ມະຫາວິທະຍາໄລທາງນີ້ ຈະພາກັນໄປ. ມາທາງນີ້ ໂອປາ and Apple and Huawei ອັນຫາເທເລໂຟນ ແຊມຊອງກໍມີອັນນີ້ເນາະ ກຳລັງເຮັດ ເຍີະແຍະ. ທີ່ວ່າເຮັດທະຫານ ສາຍໄຟນີ້ກໍບໍ່ຍອມເອົາລົງນີ້ ມີອັນນັ້ນໂຕດຽວນີ້ແຫຼະ ທີ່ວ່າຜິດປົກກະຕິແຖວນີ້ ຈະເຮັດຕຶກໃໝ່ບໍ່ ເຮັດຮ້ານໃໝ່ ໂຮງແຮມຫຼູກໍຢ່າ ແຕ່ວ່າສາຍໄຟນີ້ບໍ່ຍອມປ່ຽນ ບໍ່ຍອມແປງ ແລ້ວກໍບໍ່ຍອມຊອກ ຈະໄປກັນເລື້ອຍໆ ແຕ່ວ່າບໍ່ໃຊ້ປັບປຸງນີ້ນະ ຄັນວ່າເອົາສາຍໄຟອອກ ກໍຄືຂ້ອຍເວົ້າ ມັນກໍຊິດູດີຢູ່ ມັນກໍຊິດູເປັນລະບຽບຮຽບຮ້ອຍໃນຫູໃນຕາຄົນມາເບິ່ງຫັ້ນນະ. ອັນນີ້ມັນຫຍັງນີ້ ມັນຈັກສາຍເຈົ້າວ່ານີ້ຫະ? ສາຍເຄເບິນ ສາຍຫຍັງ ແຕ່ ຮຽນມະຫາວິທະຍາໄລ ທາງຫຼັງປ່າ ທາງນີ້ ແຕ່ວ່າທາງກາງເຂົາເຮັດທາງໃໝ່ ເຂົາກໍມີຫຼັກໄຟຢູ່ ແຕ່ວ່າທາງຂ້າງນີ້ຕິ ມັນບໍ່ເອົາລົງຖິ້ມເລີຍນະ. ໃສ່ໄອໂຟນທັງນັ້ນ ປ້າຍ ຈະເຫັນປ້າຍໄອໂຟນ ຮ້ານແຊມຊອງເບິດແຖວນີ້ເນາະ ໂຄສະນາຂາຍ. ແຕ່ນີ້ກຳລັງລົດຕິດດຽວນີ້ນະ ນີ້ນະ ລົດຕິດຫຼາຍ ມາເສັ້ນນີ້ ເສັ້ນດົງໂດກເນາະ. ເຂົາໄປທ່ຽວສີເກີດ ເຫັນບໍ່ປ້າຍນີ້ນະ ລົດບັງ ປ້າຍລົດດຳນີ້ເຫັນເດີ. ອັນນີ້ມະຫາວິທະຍາໄລດົງໂດກ ຄັນແຕ່ວ່າໄດ້ຍິນແຕ່ຊື່ ເຮົາບໍ່ເຄີຍເຂົ້າໄປຈັກເທື່ອ. ດຽວນີ້ເຂົາປິດບໍ່ ຫຼືເຂົາເຂົ້າ ມັນໃຫຍ່ສ່ຳໃດນ້ອຍສ່ຳໃດກໍບໍ່ເຄີຍເຫັນ. ນີ້ເດ້ ຄົບ 149 ປີເນາະ ຄັບ ເຫັນແຕ່ຕົ້ນໄມ້ແຖວນັ້ນ ນັກຮຽນກໍບໍ່ເຫັນ. ຕົ້ນຢາງ ຕົ້ນຫຍັງໃສ່ນັ້ນ ເຂົາຄືບໍ່ຕັດຖິ້ມເນາະ ເຂົາປະໄວ້ຊື່ໆ ເຂົາເປັນ ເຂົາເອົາໄມ້ເກດສະນາ ແມ່ນບໍ່? ເປັນປ່າ ແຕ່ວ່າມັນກໍຄືວ່າບໍ່ໃຫຍ່ ຂ້າງນີ້ກໍແມ່ນບໍ່ນີ້? ໂອ້ ແມ່ນເບິດບໍ່ນີ້? ແມ່ນເບິດ ຈຳທາງໃນ ໂອ້ ຫຼາຍເຮັກຕາຢູ່ທາງໃນ. ອໍ ຂ້າມທາງຕົວນີ້ກໍມີ. ຂ້າມເຂົ້າໄປໃນ ນຶກວ່າມີແຕ່ຂ້າງນັ້ນ ຂ້າງນີ້ກໍມີ. ແມ່ນດົງໂດກເບິດ. ສວມ ແຕ່ວ່າເປັນອັນຕຶກນີ້ ເປັນຕິດປ່າໄມ້ນີ້ກໍ ຄັນແມ່ນບ້ານເຮົານີ້ ແຖວເຮົານີ້ ເຮົາຕັດຖິ້ມເບິດ ແລ້ວເຂົາກໍເຮັດເດີ່ນຫຍ້າໃສ່ໃຫ້ມັນດູດີ. ອັນນີ້ເຂົາຕົ້ນໄມ້ຫຼາຍກໍແມ່ນຢູ່ ຍາມຮ້ອນມັນຈັ່ງໃຫ້ນັກຮຽນນະ ສົນເນາະ. ທາງໃນກໍເປັນຕຶກໃຫຍ່ໆຢູ່ເດ້. ດົງໂດກເລີຍນີ້ເດີ ເສັ້ນທາງນີ້ນະ. ເອົາ ມາເບິ່ງນຳກັນ ອັນນີ້ໄທເທນຽມ ໄອໂຟນ 15. ສະຖານີໄຟຟ້າ ອັນນີ້ລົດ ສະຖານີໄຟຟ້າກຳລັງຊິຂ້າມເຮັດສ້າງແລ້ວ ຈັກຍາມໃດລະຊິແລ້ວນີ້ ກໍປະມານວ່າ 7-8 ປີ ຄັນຍ່າງໄວ ຄັນຍ່າງຊ້າກະຫຼາຍກວ່ານັ້ນກໍບໍ່ຈັກ ຄ່ອຍເປັນຄ່ອຍໄປ. ແມ່ນຫຍັງ ງົບປະມານກໍບໍ່ມີ ຄົນກໍບໍ່ມີ ເຄື່ອງມືກໍບໍ່ມີ ແລ້ວຊອຍມັນຕ້ອງໃຊ້ເວລາ. ອັນນີ້ມາເບິ່ງນຳກັນເດີ ເສັ້ນນີ້ເນາະ ກໍໂອເຄຢູ່ ການຈະລາຈອນກໍບໍ່ປານໃດ ບໍ່ຄ່ອຍຕິດປານໃດ ແຕ່ວ່າອັນນີ້ມັນກໍ ເສັ້ນກໍບໍ່ທັນໄດ້ຂີດຫຼອກ ຕ້ອງເທື່ອຂີດແລ້ວມັນລຶບກໍມີ ລົດຫຼາຍເນາະ. ແລ້ວພຸ້ນ ມາເສັ້ນຫຍັງນີ້ ທ່າງ່ອນບໍ່? ເສັ້ນທ່າງ່ອນ ເສັ້ນທ່າງ່ອນເດີ ບັດນີ້ເດີ ເສັ້ນດອນນູນທ່າງ່ອນ ເສັ້ນດອນນູນທ່າງ່ອນ ອອກມາ. ໂອເຄ ຮ້ານແປງລົດຫຼູ ລົດຫຼູນີ້ໝາຍຄວາມວ່າລົດມີຍີ່ຫໍ້ ແບບ China Airline ລົດ BYD ກັບລົດ Fortuner. ເຂົ້າມາແລ້ວ ມີແຕ່ຮ້ານຈີນເບິດເດ້ນະ ຮ້ານອັນຈິງຫົວ ຂາຍເຄື່ອງກໍ່ສ້າງ. ອັນນີ້ກໍໂຮງແຮມ ໂຮງແຮມທີ່ຕັ້ງໃໝ່ ຈັກໂຮງແຮມຫຍັງ ໂຮງແຮມໄຊສົມພອນ ໃສ່ຊື່ໂຮງແຮມໄຊສົມພອນເດີ ອັນນີ້ເດີ ໄຊສົມພອນນີ້ມາໃໝ່ ບໍ່ໄດ້ຍິນ. ວົງວຽນ ວົງວຽນດອນນູນ Friendship Supermarket Friendship Supermarket ດອນນູນເນາະ ເຂດດອນນູນວົງວຽນ ເຫັນໄປທາງນັ້ນ. ລົດກໍຫຼາຍ ມີຕຳຫຼວດຍາມພ້ອມຢູ່ນະ. ຂາຍລົດ BM ຂາຍລົດຍີ່ຫໍ້ຕ່າງໆ ຕ່າງໆ. ສາຍໄຟຟ້ານີ້ເບິ່ງຕິນີ້ ໝ່ອງໃດຄືກັນເບິດ ແຖວບ້ານນີ້ ບໍ່ມີຫຍັງແຕກຕ່າງ. ຄືວ່າຊິໄຄໆແດ່ລະບັດນີ້ນະ. ເອົາ ມາລະ ຕິດອອກມາຈັກໜ່ອຍລະ. ພັນ ສິລະປະລາວ ລາວອາດມິວຊຽມເນາະ. ຈະພາກັນເຂົ້າໄປເບິ່ງ ໂອເຄ ເຫັນປ້າຍແລ້ວເດີ ຫັ້ນເດີ ປ້າຍແລ້ວຫັ້ນ 300 ກິໂລ. ໂອເຄ ຖະໜົນຫົນທາງກໍຍັງບໍ່ທັນໄດ້ຮຽບຮ້ອຍດອກ ກຳລັງເຮັດ. ພຸ້ນ ພໍຢູ່ພຸ້ນ ພວກມາກິນປາກໍມີຢູ່ພຸ້ນ ຂາຍຂອງເນາະນີ້ເນາະ. ຂາຍຂອງກິນຂອງຢາກເລີຍອັນນີ້ເດີ. ແລ້ວກໍມີໝ່ອງຈອດມໍເຕີໄຊຢູ່ນີ້ນະ ກຳລັງເຮັດ ບໍ່ທັນໄດ້ແລ້ວເທື່ອ. ໝ່ອງຈອດ ໝ່ອງປູຊີເມັນນີ້ກໍ ໂອ້ ຈັກສ້າງມາແຕ່ໃສ ຈ້າງຈຳເປັນອີ່ຫຼີ ບໍ່ພຽງຈັກເລັກ. ເຫັນບໍ່ ເຂົາຈະບໍ່ປູແບບເຮົາ ເຂົາຈະປູແບບຊ່າງຈຳເປັນເນາະ ຈະບໍ່ພຽງບໍ່ຫຍັງກໍວ່າກັນໄປນະ. ເນາະ ເຂົາປູ ເຂົາຈະບໍ່ປູຄືເຮົາເດ້ນີ້ເດີ. ຄົນທີ່ຊື້ປີ້ເຂົ້າໄປຊົມ ຄົນໜຶ່ງເທົ່າໃດຈ່າຍ ຍັງບໍ່ທັນຮູ້ລາຄາ ຈະໄດ້ຖາມ. ອໍ foreign ticket ລາວ ticket ຄວນຊື້ປີ້ຄົນລາວ ຄວນຊື້ປີ້ຄົນຕ່າງປະເທດ ປອມຂາຍປີ້ ພະສົງ ຈະເປັນຂອງໃຜຂອງມັນເນາະ ຈະບໍ່ຄືກັນເນາະ. ຮະ ເບິ່ງ ອັນນີ້ເປັນໃດ ຈະໃນລາວອາດມິວຊຽມ ທີ່ປີ້ເຂົ້າຊົມ ticket foreign 220,000 ລາວຄົນລະແສນ ມົ້ງຄົນລະ 50,000. ອັນນີ້ກໍຊື້ປີ້ມາແລ້ວນີ້ນະ ລາຄາຄົນໜຶ່ງແສນກີບ ແສນກີບເນາະ ລາຄາຄົນໜຶ່ງ ຜູ້ໃຫຍ່. ອັນນີ້ມີລົດຂົນສົ່ງ ລົດຮັບສົ່ງເດີນີ້ເດີ ອັນນີ້ໝ່ອງລົດຮັບສົ່ງຮັບໄປ. ກໍພາກັນໄປຫຼິ້ນ. ອັນນີ້ແມ່ນເຂື່ອນຈັບປາເດີນີ້ເດີ ຄົນຫຼິ້ນຈັບປາ ແລ້ວພາກັນຍ່າງໄປພຸ້ນ ພຸ້ນນະ ຫໍພິພິທະພັນລາວເນາະ ຍິ່ງໃຫຍ່ມະຫາການ. ດຽວຈະພາໄປຊົມໄປດູ. ໂອເຄ ນີ້ຈະເອົາຍ່າງໄປເບິ່ງ ຍ່າງໄປເບິ່ງເດີ ຂ້າມເຮືອແພໄປນີ້ນະ. ເອົາໄປ ພາກັນຍ່າງໄປເບິ່ງຂ້າມແມ່ນ້ຳ. ເອົາ ໂອເຄເດີ ເບິ່ງເດີນີ້ເດີ ໄປນຳກັນເດີນີ້ເດີ ຕິດຕໍ່ກັນໄປນະ ໝວດເຮົານະ. ເອົາ ໂອ້ ມື້ນີ້ອາກາດກໍໂອເຄຢູ່ ຍ່າງບົນເຫຼັກຫັ້ນ ເພາະວ່າມັນອາກາດຄຶ້ມ ມັນບໍ່ທັນແດດປານໃດ ກໍພໍໄປພໍມາ. ອັນນີ້ແຫຼະເປັນໜອງເຊື່ອມບໍ່? ອັນໜອງປາ ເດ້ ຫ່າງຕິດກະດຸງ. ໂອ້ ປາຄືຊິໄດ້ຫຼາຍຢູ່ນີ້ ຫຼິ້ນໄພ້ຢູ່ລຸ່ມເດັກຊ້ຳ ຢູ່ຮ້ານ ແມ່ນບໍ່? ອັນນີ້ຮອດເຄິ່ງທາງແລ້ວເດີ ມີກ້ອງພ້ອມນີ້ ກ້ອງຈັບຢູ່ນີ້. ເອົາ ໃຜຢາກພັກຜ່ອນກໍພັກໄປກ່ອນນະຮະ ພັກຜ່ອນໄປກ່ອນເນາະ. ມີຕົ້ນຫຼອກຊາກຸຣະປອມຢູ່ນີ້ອີກຕົ້ນໜຶ່ງ. ໂອເຄ ບໍ່ມີຫຍັງຫຼອກອັນນີ້ນະ ໃຜຢາກມາກໍມາ. ນີ້ກາງນ້ຳເລີຍເນາະ ກຳລັງເດີນເຂົ້າໄປ. ສ້າງແລ້ວປະມານປີແລ້ວໆນີ້ແຫຼະ ຈະເປັນຍິ່ງໃຫຍ່ ອະລັງການສົມຄຳເລົ່າລືບໍ່? ມື້ນີ້ເຮົາຈະພາກັນໄປເບິ່ງ ທ້າພິສູດ ຕາມໄປດູໃຫ້ໄດ້. ທາງນີ້ຈະມີຕົ້ນເລັກໆນ້ອຍໆ ກຳລັງປັບປຸງແກ້ໄຂກັນມາ. ຝົນກຳລັງຕົກ ແລ້ວກະນ້ຳກໍຍັງຄອຍຢູ່ໜ້ອຍໜຶ່ງ. ໂອເຄ ມີຕົ້ນຈຳປາປູກໄວ້ອີກ ເປັນສວນ ມີຄົນມາທ່ຽວຊົມເຍອະ. ເຮົາເຂົ້າໄປທາງໃນ ມັນຈະເປັນທາງນີ້ ອັນນີ້ທາງເຂົ້າເດີພີ່ນ້ອງເດີ ມັນຈະເປັນແນວນີ້ ການຕົກແຕ່ງຂອງເຂົາເນາະ. ມື້ນີ້ບໍ່ມີແດດ ມັນຈະມືດແດ່ຈັກໜ່ອຍ. ມີຄົນມາທ່ຽວຊົມ ອາດຈະມືດຈັກໜ້ອຍ. ໂອເຄ. ມາທ່ຽວຊົມເນາະ ມາພິພິທະພັນເນາະ. ກຳລັງເຂົ້າມາທາງໃນ ຈະພາພີ່ນ້ອງໄປເບິ່ງວ່າມັນເປັນຈັ່ງໃດ ຍິ່ງໃຫຍ່ອະລັງການຈັ່ງໃດ. ເຮົາຈະເຫັນກັນແນວນີ້ເດີ. ຈະມາເຫັນກ້ອງທີ່ວ່າເຮົາທີ່ຈະພາໄປເບິ່ງ ກ້ອງໃຫຍ່ ໃຜມາເປັນສະຫຼັກ ແກະສະຫຼັກ. ມີຮູບຊ້າງສີ່ໂຕ ຂ້າງລະສີ່ໂຕເນາະ. ຕິດໄຟອະລັງການ. ເຂົ້າມາເບິ່ງ ອັນນີ້ຈະເປັນທາງເຂົ້າ ເປັນສີທອງ ໃສ່ແສງໄຟສີເຫຼືອງ ເຫຼື້ອມຄົບກັນກັບອະລັງການ ຈະເປັນສີທອງເໝືອນໂກດ ໃຫ້ດູວ່າສວຍສົດງາມຂະໜາດໃດ. ນີ້ຈະຄິດແລ້ວອາດຈະເປັນຈຸດເດັ່ນ ຕົວເດັ່ນຂອງຫໍພິພິທະພັນຂອງຕົວນີ້ເນາະ. ໃຜມາກໍຈະເປັນຖ່າຍຮູບແຖວນີ້. ໂອເຄ ທາງນັ້ນກໍບໍ່ທັນໄດ້ແລ້ວ ກຳລັງແລ້ວຢູ່ ໄຂປະຕູໄວ້. ອັນນີ້ບໍ່ມີໃຫ້ນັ່ງອັດ ແຕ່ວ່າຝົນຕົກເຂົ້າມາຄືຊິຄາຢູ່ຫັ້ນ. ຕາມຂໍ້ມູນທີ່ໄດ້ມາກໍວ່າ ການກໍ່ສ້າງນີ້ລົງທຶນໄປປະມານ 50 ລ້ານຫຼຽນ USA 50 ລ້ານຫຼຽນ USA ກໍແປວ່າຫຼາຍສົມຄວນເນາະ. ເບິ່ງເອົານຳກັນເນາະ. ອັນນີ້ຈະເປັນໂຊນຄຳຕິດທາງເຂົ້າ ຕົວນັ້ນຈະມີໂຊນຕົວໜຶ່ງອີກເຂົ້າໄປທາງນັ້ນ. ເຮົາລຽບໄປທາງນັ້ນ ເຂົາກໍມີອີກໂຊນໜຶ່ງບໍ່ທັນແລ້ວ ກຳລັງສ້າງ ແລ້ວກໍໂຊນໜຶ່ງອີກ ຍັງບໍ່ທັນໄດ້ແລ້ວ ກຳລັງສ້າງ. ນີ້ກໍໂຊນໜຶ່ງນີ້ ທາງເຂົ້າມາຫານີ້ ໂຊນຕົວນີ້ພຸ້ນ ຫໍພະແກ້ວ ເຂົ້າທາງພຸ້ນ ມີພະນັ່ງຫຼິ້ນ. ສ່ວນໃຫຍ່ຈະເປັນເທີບ ເທີບຕົວປອມເຂົາຍັງສ້າງຢູ່ເນາະ ບໍ່ທັນໄດ້ແລ້ວ. ນັ້ນເດ້ ເຂົາກຳລັງສ້າງ ເອົາເທີບມາໃສ່. ອັນນີ້ຈະເປັນສວນຫຼິ້ນ ບໍ່ແນ່ເດີ ຕໍ່ໄປຈະເປັນ ອາດເປັນມິນິກອບຫຼິ້ນຢູ່ນີ້ໄດ໋ ໝ່ອງຫຼິ້ນມິນິກອບຫຼິ້ນເລີຍ. ກຳລັງກໍ່ສ້າງ ຍັງບໍ່ທັນແລ້ວ ຍັງຫຼາຍ. ອີກປະມານ 5-6 ປີ ຄິດວ່າການປັບປຸງກໍຄືຊິສຳເລັດເນາະ. ນີ້ນະ ກໍມີຫ້ອງນີ້ ອໍ ມີໃຫ້ນັ່ງພ້ອມ ໝ່ອງຫຼິ້ນໝ່ອງກິນ ຕົ້ນໄມ້ ຕົ້ນໄມ້ນີ້ເອົາມາປູກໃໝ່ບໍ່ ຫຼືວ່າມັນເກີດຢູ່ນີ້ກໍບໍ່ຮູ້ນີ້ ແຕ່ວ່າເຂົາຈະຕັດລົງ. ກໍມີສຽງດັງເກີດຂຶ້ນເນາະ. ໂອ້ ສວຍສົດງົດງາມ ຮູບແຕ້ມ ຮູບປະດັບປະດາ ໂອ້ໂຫ ໄດ້ ອັນນີ້ຈະເປັນມີກາຮີເລີພ້ອມ. ໂອເຄ ອີຢິບຊຽນເນາະ ແຕ່ວ່າເບິ່ງໄດ້ເດີ ແຕ່ຫ້າມຈັບເຂົາວ່າ ດູໄດ້ ແຕ່ໄມ່ຫ້າມໃຫ້ຈັບ ໃຫ້ສຳຜັດ ຜິດກົດ ເພື່ອອະນຸລັກສິລະປະວັດທະນະທຳ. ເພາະສະນັ້ນ ເຂົາຈະຂຽນບອກວ່າຫ້າມຈັບ ຈະເປັນພາສາ ກະລຸນາຫ້າມຈັບ please don't touch and ຈີນ to ພາສາ Chinese. ເນີ້ຍ ລົງມາໃຕ້ດິນຈະອອກໄປຂ້າງນີ້ອີກ ຂຶ້ນໄປເທິງໆໂນ້ນ ຈະມີທາງຂຶ້ນ. ເຈົ້າກໍເປີດຕະຄາວແຕ່ສະໄໝແຕ່ເຮົາບໍ່ເກີດ. ເອີ ມັນດູໂບຮານແຕ່ເກົ່າ ໂບຮານແຕ່ສະໄໝແຕ່ກີ້ນະ ແຕ່ສະໄໝ